ກເຊມບວກມອບທຶນເພີ່ມເຕີມ 2.4 ລ້ານເອີໂຣ, ລວມມູນຄ່າທັງໝົດ 13.8 ລ້ານເອີໂຣ ໃຫ້ ສປປ ລາວ ເພື່ອເສີມສ້າງລັດທີ່ປົກຄອງດ້ວຍກົດໝາຍ. ວັນທີ 18 ສິງຫາ 2026 ຢູ່ກະຊວງການເງິນ ໄດ້ຈັດພິທີມອບຮັບທຶນເພີ່ມເຕີມມູນຄ່າ 2,415,000 ເອີໂຣ ຫຼື ປະມານ 62 ຕື້ 992 ລ້ານ 860,000 ກີບ ໃຫ້ແກ່ແຜນງານເສີມສ້າງລັດທີ່ປົກຄອງດ້ວຍກົດໝາຍ, ການເຂົ້າເຖິງຄວາມຍຸຕິທຳ ແລະ ການປົກຄອງທີ່ດີຈາກລັດຖະບານລຸກເຊມບວກ, ໂດຍແມ່ນທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ເປັນປະທານ ແລະ ຕາງໜ້າລັດຖະບານກ່າວຮັບ ແລະ ທ່ານ ໂທມັສ ລາມມາ ອຸປະທູດແຫ່ງລາຊະອານາຈັກລຸກເຊມບວກປະຈຳ ສປປ ລາວ ຕາງໜ້າ, ມີທ່ານນາງ ສີສຸດາ ໂສພາວັນດີ ຮອງລັດຖະມົນຕີກະຊວງຍຸຕິທຳ, ຫົວໜ້າອົງການຮ່ວມມືເພື່ອການພັດທະນາລຸກເຊມບວກ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ແຜນງານເຂົ້າເຖິງຄວາມຍຸຕິທຳ ແລະ ການປົກຄອງທີ່ດີ ເປັນແຜນທີ່ໄດ້ຮັບການສະໜັບສະໜູນຈາກລັດຖະບານລຸກເຊມບວກ ຜ່ານອົງການລຸກເດັບ ພາຍໃຕ້ຂອບ ICPV. ແຜນງານນີ້ມີໄລຍະຈັດຕັ້ງປະຕິບັດຕັ້ງແຕ່ປີ 2023 ຫາປີ 2027, ມີມູນຄ່າທຶນເດີມ 11.5 ລ້ານເອີໂຣ, ເຊິ່ງແມ່ນກະຊວງຍຸຕິທຳ ແລະ ກະຊວງສຶກສາທິການ ແລະ ກິລາຈັດຕັ້ງປະຕິບັດ. ສຳລັບເນື້ອໃນຕົ້ນຕໍແມ່ນສຸມໃສ່ການພັດທະນາ ແລະ ຍົກລະດັບພື້ນຖານໂຄງລ່າງການສຶກສາຂັ້ນສູງໃນຂະແໜງກົດໝາຍ, ສົ່ງເສີມໃຫ້ປະຊາຊົນເຂົ້າເຖິງການຊ່ວຍເຫຼືອທາງກົດໝາຍໄດ້ຫຼາຍຂຶ້ນ ເພື່ອຕອບສະໜອງເປົ້າໝາຍຂອງລັດຖະບານໃນການສ້າງ ສປປ ລາວ ໃຫ້ເປັນລັດທີ່ປົກຄອງດ້ວຍກົດໝາຍ ແລະ ອີງໃສ່ຄວາມຈຳເປັນຂອງໜ້າວຽກ. ລັດຖະບານລຸກເຊມບວກເຫັນດີອະນຸມັດງົບປະມານເພີ່ມເຕີມອີກ 2,415,000 ເອີໂຣ, ລວມມູນຄ່າທັງໝົດເປັນ 13.8 ລ້ານເອີໂຣ ຫຼື 359 ຕື້ 959 ລ້ານ 2 ແສນກີບ ເພື່ອດຳເນີນງານໄປຈົນເຖິງທ້າຍປີ 2027. ທຶນເພີ່ມເຕີມນີ້ຈະເນັ້ນໃສ່ການສະໜັບສະໜູນວຽກງານຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ພາຍໃຕ້ຂອບການຮ່ວມມືສອງຝ່າຍສະບັບປັບປຸງ. ທັງນີ້, ແຜນງານນີ້ມີສ່ວນຮ່ວມສຳຄັນໃນການຊຸກຍູ້ເປົ້າໝາຍທີ 6 ຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ຂອງ ສປປ ລາວ ທີ່ມຸ່ງເນັ້ນການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ມີຄວາມຍຸຕິທຳ ແລະ ໄດ້ຮັບການປົກປ້ອງຕາມທິດທາງການປົກຄອງດ້ວຍກົດໝາຍຢ່າງສັກສິດ ແລະ ເຂັ້ມງວດ.